ສີຄຶ້ມໆ ຈັ່ງໃດຈັ່ງໜຶ່ງເດີມື້ນີ້. ພຸ້ນ ຝູງງົວ ຝູງງົວກິນຫຍ້າ ດູທາງກິນຫຍ້າແລ້ວ ຝູງງົວ ເພາະວ່າກ່ຽວເຂົ້າກໍກວ້າງອອກ ກວ້າງອອກແລ້ວເຈົ້າ. ນີ້ຮ້ອງຫາຜູ້ເຈົ້າແລ້ວ ກິນຫຍ້າຊະ ເພື່ອມັນບໍ່ຮ້ອນນີ້ເນາະເຈົ້າ. ຮ້ອນ ຫາກມັນມືດນີ້ແຫຼະ ງົວຊິອຸກໃຈແດ່ເນາະເຈົ້າ. ເພິ່ນວ່າງົວອຸກໃຈມັນຮ້ອນນະ ຄັນມັນແດດອອກນີ້ງົວຈືນນະເຈົ້າ ເພາະວ່າງົວແມ່ນຂີ້ດິນໂພນເພິ່ນວ່າ. ຄວາຍແມ່ນຂີ້ສູດ ຄວາຍກໍແມ່ນກັນວ່າຝົນຕົກມັນຊິຈືນເນາະ. ອັນນີ້ຖືວ່າສີມືດໆ ແບບນີ້ ງົວກໍຊິອຸກໃຈແດ່ໄດ໋ນະ. ຮ້ອງແດ່ເດ້. ໂອ້ຍ ຜູ້ເຈົ້າກ່ຽວເຂົ້າເດີ ບໍ່ຮ້ອງຫຍັງຫຼາຍດອກ ເຈົ້າກ່ຽວເຂົ້າ. ນີ້ເຂົ້າກະ ມື້ນີ້ກະລົງກ່ຽວເຂົ້າໄຮ່ນາງາມເນາະເຈົ້າ ໄຮ່ນາງາມໄດ໋ ບໍ່ແມ່ນໄຮ່ເຂົ້າງາມ ໄຮ່ນາງາມ ພັງໃຫ້ສັດ ພັງໃຫ້ຈຳ. ຂ້ອຍເວົ້າວ່າໄຮ່ນາງາມນີ້ ຕ່າງກັບໄຮ່ເຂົ້າງາມພີ່ນ້ອງ ໄຮ່ເຂົ້າງາມຕ່າງຫາກ ໄຮ່ນາງາມຕ່າງຫາກ. ມື້ໃດຂ້ອຍລົງໄຮ່ນາງາມນີ້ກ່ຽວກະຊ້າ ຊ້າ ເປັນໄດ້ຈັ່ງຊ້າ ກ່ຽວເຂົ້າໄຮ່ນາງາມວ່າຊັ້ນ ຊ້າລະເນາະ ໄຮ່ນັ້ນໄຮ່ນາງາມ. ຫຍ້າກໍຢາກຢູ່ ປານນີ້ດຽວກັບເຂົ້າ ເຂົ້າກໍພໍແຕ່ສ່ຳນັ້ນແຫຼະ ມັນກໍແຍ່ກັນຢູ່ ທັງຫຍ້າ ທັງເຂົ້າ ທັງຜັກສະແຍງ ພີສັງ ຫຼາຍອັນ. ໄຮ່ນາງາມນີ້ມີແຕ່ອັນຢາກຢູ່ ປູປານານ້ຳ ແຍ່ງກັນຢູ່ເນາະເຈົ້າ. ນີ້ມາເບິ່ງໄຮ່ນາງາມ ໃສ່ໃຫ້ນ້ຳເອົາລົງມາແລ້ວບໍ່? ຍັງຢູ່ບໍ່? ດອນນີ້ກໍພໍໄດ້ກ່ຽວຢູ່. ລາວເກົາຍິກຍິກຍິກຢູ່ ຄືບໍ່ອັດໜ້າເອີຍ? ແທ້ອັດໜ້າໄປໃສ? ເສຍແລ້ວ ເຮັດຢູ່ຊິໄດ້. ເທົ່າດຽວກັບອາກາດຂະໜາດ ອຸ້ມຊຸ່ມຢູ່. ໜ້າບໍ່ປິດຕິ. ລູກໄປໂຮງຮຽນເບິດ ກ່ຽວຜູ້ດຽວເດີມື້ນີ້ເຈົ້າ. ເຈົ້າກໍລົງມາເຖີດ ມີຜູ້ເບີຫັ້ນໂລ. ຂ້ອຍຊິໄປມັດ ຂ້ອຍຊິມັດ. ຊິມັດ ບໍ່ແມ່ນບໍ່ມັດ. ຄັນຊິມັດເປັນໄດ້ຈັ່ງໄປຖືຕອກມາຊັ້ນ ຢ່າເຈົ້າຊິມາກ່ຽວນຳຂ້ອຍ. ໄປຊິມັດແຕ່ທຳອິດກໍຖືຕອກລົງ ຖືລົດລົງມາ. ມັດກ່ອນຈັ່ງເອົາຕອກບໍ່ໄດ້ບໍ່? ຕອກກໍຍັງໄດ້ເອົາລົງ. ກ່ຽວເນາະຊັ້ນນະ. ປາແລ້ວ ປາໄວ້ຫັ້ນແລ້ວ ຈັກໜ້ອຍບັດຝົນຊິຕົກ. ຝົນຕົກເອົາຂຶ້ນອີກອອກໄປ. ໄຮ່ນາງາມອັນນີ້ ຫຍ້າກໍຢາກຢູ່ ໄຮ່ເຂົ້າງາມຢູ່ ຍັງບໍ່ທັນໄດ້ລົງ ໄຮ່ເຂົ້າງາມ ກ່ຽວແລ້ວກໍມີ ໄຮ່ເຂົ້າງາມ ນີ້ໄຮ່ນາງາມ ເຂົ້າກໍຊິປະມານນີ້ ແຍ່ງກັນຢູ່ກັບຫຍ້າເນາະ ໄຮ່ນາງາມ ຫຍ້າກໍຢາກຢູ່ ເຂົ້າກໍຢາກຢູ່ ໄຮ່ນາງາມ ໄຮ່ນາ ເຂົ້າກໍແກ່ນ ຫຍ້າກໍແກ່ນ ຂ້ອຍເລີຍເອີ້ນໄຮ່ນາງາມ. ນ້ຳກໍບໍ່ປານໃດເນາະ ນ້ຳກໍແກ່ນຢູ່ ແກ່ນເປັນແຈເປັນແຈ ມັນຍາດດຽວຢູ່ເດ້ຊັ້ນນະ. ແຈນັ້ນມີນ້ຳ ແຈນີ້ບໍ່ມີນ້ຳ. ເຊັດ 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 ເອົາມາ ມັນກໍມັນ. ໂອ້ຍ ປັ້ນເຂົ້າແລ້ວ ໄວ້ຢູ່ຕູ້ເຢັນ ເຂົ້າເຢັນ ຂອງເຈົ້າແມ່ນບໍ່? ນ້ຳມັນນີ້ ຢູ່ໃສ? ໄວ້ແຕ່ມື້ນັ້ນນະ ເນົ່າເບິດແລ້ວນະມາ. ເສຍດາຍເດ້ ນີ້ ໄປຖິ້ມແລ້ວ ມັນເນົ່າແລ້ວ.